ວິທີແປງ Excel ໃຫ້ເປັນ Google Sheet ເນາະ Google Sheet ຄືເຮົາຈະແປງເອກະສານໂຕນີ້ເນາະ ໃຫ້ເປັນ Google Sheet ໂດຍທີ່ຂໍ້ມູນຄົບຖ້ວນເນາະ. ກ່ອນອື່ນເນາະ ເຮົາຕ້ອງຄລິກເຂົ້າ Google Chrome. ຫຼັງຈາກນັ້ນໃຫ້ມາເລືອກຢູ່ບ່ອນນີ້ເນາະ ໃຫ້ເຮົາເລືອກ Google Drive. ຕໍ່ມາໃຫ້ເຮົາມາຄລິກເລືອກຢູ່ບ່ອນແຖບນີ້ເນາະ ຄືຂຽນໃສ່ວ່າໃໝ່ເນາະ ໃຫ້ເຮົາເລືອກຄລິກເຂົ້າ ຄລິກໃສ່ ແລ້ວໄປເປີດຢູ່ Google Sheet ຢູ່ບ່ອນຫັ້ນເນາະ. ໂອເຄ ຄລິກເຂົ້າໄປ. ເມື່ອໂຊມາໜ້າຕ່າງນີ້ແລ້ວເນາະ ເຫັນບໍ່? ໃຫ້ເຮົາເອົາເມົາສ໌ໄປກົດໃສ່ຢູ່ບ່ອນໄຟ ກົດໃສ່ ແລ້ວເລືອກນຳເຂົ້າ. ຫຼັງຈາກນັ້ນມັນຈະຂຶ້ນມາແບບນີ້ເນາະ ຊ້າແດ່ເນາະ ລໍຖ້າ ແລ້ວເຮົາກົດເລືອກຢູ່ອັບໂຫຼດ. ໂອເຄ ກົດອັບໂຫຼດ ແລ້ວກໍກົດລຽກດູ. ແລ້ວເຮົາໄປເລືອກເອົາເອກະສານທີ່ເຮົາຕ້ອງການແປງເປັນ Google Sheet ມາເລີຍເນາະ ຄືເຮົາຕ້ອງການເອົາໂຕນີ້. ໂອເຄ ກົດເລືອກນີ້ເນາະ ກົດ ແລ້ວກໍກົດ Open. ໂອເຄ ແລ້ວຈະໂຊມາແບບນີ້ເນາະ ລໍຖ້າແປັບໜຶ່ງ. ໃຫ້ເຮົາມາປ່ຽນຢູ່ບ່ອນນີ້ເນາະ ແທນທີ່ ເລືອກແທນທີ່ Spreadsheet ນີ້ເນາະ ເຮົາເລືອກໂຕນີ້. ຫຼັງຈາກນັ້ນໃຫ້ເລືອກນຳເຂົ້າຂໍ້ມູນ ກົດເຂົ້າ. ເຫັນບໍ່ເນາະ ມາແລ້ວ ກຳລັງເນາະ ລໍຖ້າ ນີ້ເນາະ ໂອເຄ. ແລ້ວຂໍ້ມູນໃນດັ່ງກ່າວເນາະ ຖ້າວ່າເປັນສູດຄິດໄລ່ ມັນຈະກັອບມາໃຫ້ເຮົາຢູ່ໃນນີ້ເລີຍ ສາມາດໃຊ້ໃນນີ້ໄດ້ເລີຍເນາະ ຈະສົມບູນເນາະ. ໂອເຄ ສຳເລັດແລ້ວເນາະ ສຳລັບການແປງ Excel ໃຫ້ເປັນ Google Sheet.